ທ່ານນາຍົກລັດຖະມົນຕີຢ້ຽມຢາມເຮືອນເກີດປະທານຄຳໄຕ ສີພັນດອນ. ໃນໂອກາດທີ່ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເດີນທາງມາເຄື່ອນໄຫວເຮັດວຽກຢູ່ແຂວງຈຳປາສັກ, ທ່ານໄດ້ເຂົ້າຢ້ຽມຢາມເຮືອນເກີດຂອງປະທານຄຳໄຕ ສີພັນດອນ ຢູ່ບ້ານຫົວໂຂງພະໃຫຍ່ ເມືອງໂຂງ ແຂວງຈຳປາສັກ. ໃນໂອກາດດັ່ງກ່າວ, ທ່ານນາຍົກລັດຖະມົນຕີໄດ້ມີທິດຊີ້ນຳໃຫ້ຄະນະຮັບຜິດຊອບເອົາໃຈໃສ່ບູລະນະຮັກສາ ແລະ ສ້ອມແປງເຮືອນເກີດຂອງປະທານຄຳໄຕ ສີພັນດອນ. ຈະມາເບິ່ງບັກສອນໄຊ ສີພັນດອນ ສ່ຽວຂ້ອຍພີ່ນ້ອງ ນາຍົກລາວ. ໄຟໄໝ້ຕະຫຼາດຫຼັກ 3 ຢູ່ຄຳມ່ວນ ມັນບໍ່ໄປໂຜຫົວເດ້ສ່ຽວຂ້ອຍ ມັນລົງໄປທາງໃຕ້ພຸ້ນ ໄປຢ້ຽມບ້ານເກີດພໍ່ມັນ ໄປຢ້ຽມຢາມເຮືອນເກົ່າພໍ່ມັນ ບ່ອນພໍ່ມັນເກີດ. ມັນກໍໃຫ້ຄົນນີ້ອະນຸລັກຮັກສາໄວ້ ເປັນມູນເຊື້ອນັກປະຕິວັດ ມັນວ່າ. ແຕ່ວ່າໄຟໄໝ້ຢູ່ຄຳມ່ວນມັນບໍ່ສົນໃຈເດ້ ລົດດັບເພີງຈາກປະເທດໄທນີ້ໄປຫົກເຈັດຄັນນີ້ມັນບໍ່ຮູ້ເດ້. ກູຊິລົງໄປທາງໃຕ້ດຽວນີ້. ນີ້ແຫຼະນາຍົກລາວບ້ານເຮົາ ເຮັດຫຍັງກໍບໍ່ຖືກຕາກູຈັກຢ່າງ ບັກຫ່ານີ້ແໝ. ແກ້ໄຂບັນຫາກໍບໍ່ຖືກຈຸດ ບ່ອນໃດມີບັນຫາມັນບໍ່ລົງ ມັນຢ້ານເປື້ອນ. ເຫັນບໍ່ ຄົນຕິດຢູ່ໃນຖ້ຳ ເຈົ້າເຫັນຄົນຕິດໃນຖ້ຳ ເຈົ້າເຫັນມັນລົງພື້ນທີ່ບໍ່? ໄປຖ່າຍຮູບຢູ່ປາກທຸ່ງປາກຖ້ຳບໍ່? ບໍ່ ພຸ້ນ ມັນໄປເຢືອນເກົາຫຼີເໜືອພຸ້ນ. ນີ້ແຫຼະ ຝາກກົດແຊນຳພີ່ນ້ອງຄົນລາວ. ທ່ານນາຍົກລັດຖະ ຂ້ອຍລະມັກເຫັນອ້າຍອອກມາເວົ້າກ່ຽວກັບລັດຖະບານ ກິນເຂົ້າກໍແຊບ ນອນກໍຫຼັບ. ຂ້ອຍມັກສຸດເວລາລາວອອກມາເວົ້າກ່ຽວກັບລັດຖະບານ ມັກໃນທ່າທີລາວເວົ້າໃຫ້ເນາະ ຄັກ ຂ້ອຍມັກອີ່ຫຼີ ແຕ່ຂ້ອຍກໍຢາກເວົ້າຢູ່ ແຕ່ໃຫ້ອ້າຍລາວເວົ້າແທນກໍພໍແລ້ວເນາະ. ເຫັນອ້າຍອອກມາເວົ້າຄລິບໃດກ່ຽວກັບລັດຖະບານເວີຍ ນ້ອງເບິ່ງທຸກຄລິບ ກົດໄລກົດແຊໃຫ້ທຸກຄລິບໂລດ ຄັກຫຼາຍ. ນີ້ແຫຼະເພິ່ນວ່າຫັ້ນ ຄວາຍ ມັນບໍ່ຮູ້ດອກວ່າປະຊາຊົນທຸກບ່ອນໃດ ມັນບໍ່ໄປ ມັນໄປຫາບ່ອນທີ່ມັນມີຄວາມສຸກພຸ້ນ. ມັນບໍ່ໄດ້ສົນດອກ ຜູ້ໃດຊິຕາຍ ຫົວເປັນຫຍັງ ຢ່າມັນ ມັນບໍ່ກ່ຽວດອກ ມັນບໍ່ແມ່ນຊີວິດມັນ. ອັນນີ້ລາວເອີ້ນບັກແກວນະ ບັກລາວແດງນະເນາະ. ບໍ່ໄດ້ຖືກສາຍຕາຈັກໜ້ອຍ ບໍ່ເຂົ້າຕາຈັກໜ້ອຍນະ ບັກລັດຖະບານລາວນະ ບໍ່ໄດ້ມັກເດ້. ໃຜຈະເວົ້າໃຫ້ຫຍັງກໍເວົ້າ ຂ້ອຍບໍ່ໄດ້ມັກ ຂ້ອຍເປັນຄົນລາວຢູ່ ແຕ່ຂ້ອຍບໍ່ມັກ ບໍ່ຖືກສະໄຕ ວ່າຊັ້ນ. ບໍ່ເຄີຍເຫັນເຮັດຫຍັງໃຫ້ປະຊາຊົນຈັກຢ່າງ ມີແຕ່ເລາະຫັ້ນເລາະນີ້ ໂອ້ຍ ໄປປະເທດນັ້ນປະເທດນີ້ ຄວາມດຸ ມາບໍ່ມີຫຍັງເກີດຂຶ້ນ ຊື່ໆຢູ່. ແທນທີ່ຊິມາພັດທະນາເດ້ ໄປຮຽນຮູ້ນຳເຂົາຫຍັງ ບໍ່ໄດ້ ບໍ່ເຮັດຫຍັງ ເກັບໄວ້ໃນສະໝອງຕົວເອງ ໄປຫຼິ້ນຊື່ໆ ບໍ່ໄດ້ເຮັດຫຍັງດອກ ໄປຫຼິ້ນໄປທ່ຽວ ໄປຫາຄວາມສຸກໃຫ້ຕົວເອງ. ເບິ່ງກໍຮູ້ລະ ຄົນອັນນີ້ນະ ຢາກເກັ່ງມັນກໍລົງເຮືອນພໍ່ເຮືອນແມ່ມັນ ຢູ່ບ່ອນມັນເກີດນັ້ນລະ ພໍ່ມັນຕາຍ ບ່ອນເຮືອນພໍ່ມັນຕາຍ ມັນລົງໄປຫັ້ນ ເພາະມັນຄິດຮອດພໍ່ມັນເດ້ເນາະ. ມັນໄດ້ເປັນນາຍົກຄູ່ມື້ກໍຍ້ອນພໍ່ມັນຫັ້ນລະ ມັນເຊື້ອສາຍພໍ່ມັນຫັ້ນລະ. ຂ້ອຍບໍ່ໄດ້ມັກໃດ ນິໄສເທົ່ານີ້ນະ ໂຄດເລີຍ ຂາຍໝົດ ຊັບສິນຢູ່ໃສມັນກໍຂາຍໄປເບິດ ບໍ່ເງິນບໍ່ຄຳຢູ່ໃສມັນກໍໃຫ້ເຂົາເຮັດ ຄົນຕ່າງປະເທດຫຼັ່ງໄຫຼເຂົ້າມາເຮັດໄປເບິດເລີຍນະ ຂຸດຄົ້ນໄປເບິດ ຈົນແຜ່ນດິນໄຫວພຸ້ນລະ ມັນຈັ່ງຊິເຊົາ ມັນຕາຍມື້ໃດມັນຊິເຊົາ ຕົກລະເນາະ. ບັກອັນນີ້ນະ ຄຳໄຕ ສີພັນດອນນີ້ນະ ບໍ່ໄດ້ຖືກສາຍຕາຂ້ອຍຈັກໜ້ອຍເລີຍ. ຕັ້ງແຕ່ເກີດເລື່ອງເກີດລາວຢູ່ປະເທດລາວນະ ບໍ່ເຄີຍເຫັນດອກ ມັນລົງພື້ນທີ່ໄປເບິ່ງນະ ໄປໃຫ້ກຳລັງໃຈຄົນນະ. ໂອ້ຍ ປົບປະເທດນອກພຸ້ນໃດ ປຶດປະເທດຫວຽດນາມພຸ້ນ. ຢູ່ປະເທດລາວເດ້ ໂອ້ຍ ນ້ຳຖ້ວມລຶກກະລຶກລະນອງ ບໍ່ສົນ ບິນປຶ້ງໄປປະເທດຫວຽດນາມພຸ້ນໃດ ບໍ່ໄດ້ໄປຊ່ວຍເຫຼືອເຂົາຢູ່ພຸ້ນ. ແຕ່ວ່າບ້ານພໍ່ບ້ານແມ່ມັນຢູ່ພຸ້ນເນາະ ເຊື້ອສາຍມັນຢູ່ພຸ້ນເດ້ ມັນຊິຊົນຫົວຊູບໍ່ຢູ່ປະເທດລາວນີ້. ໂອ້ຍ ເຈົ້າຢ່າຊິຄິດວ່າຊິໃຫ້ມັນ ລັດຖະບານໄປຊ່ວຍເຫຼືອ. ເບິ່ງເອົາເສັ້ນທາງແຕ່ລະບ່ອນ ຊຸມື້ນີ້ ມັນບໍ່ໄດ້ສົນຫົວໃຜ ໃຜຢາກເຮັດຫຍັງລະເຮັດ ໃຫ້ປະຊາຊົນສຳປະທານໄປໂລດ ເກັບເງິນໂລດ ຄ່າທາງແພງເທົ່າໃດກໍແພງ ບໍ່ໄດ້ສົນໃຈ. ແມ່ນທາງບ້ານພໍ່ບ້ານແມ່ມັນເນາະ. ອັນນີ້ແຫຼະ ເອົາຜິດຄົນແລ້ວມາເຮັດ ຜູ້ທີ່ຮັກສາປະເທດລາວນະ ເອົາຜິດຄົນແລ້ວຊິມາພັດທະນາປະເທດລາວ ເອົາຜິດຄົນແລ້ວ. ຂ້ອຍວ່າເອົາມັນລົງຊະ ຈາກຕຳແໜ່ງ ເອົາຜູ້ໃໝ່ຂຶ້ນແທນຊະ ຢ່າໃຫ້ມັນເປັນອີກ. ຈັ່ງຊັ້ນລະປະເທດລາວນີ້ ໂອ້ຍ ບໍ່ມີຄວາມຈະເລີນ ເພາະວ່າມັນກິນໄປໝົດແລ້ວເຄິ່ງໜຶ່ງປະເທດຂອງລາວນະ. ໃນສະໝອງມັນ ມັນບໍ່ໄດ້ໄປຄິດດອກ ຊິພັດທະນາປະເທດລາວ ມັນບໍ່ຄິດ. ຊິຫາເກັບເງິນໄວ້ໄປສ້າງເຮືອນສ້າງຊານຢູ່ຕ່າງປະເທດ ມັນກໍເອົາຄອບຄົວໄປຢູ່ພຸ້ນໝົດ. ສຸກສະບາຍແຕ່ມັນຫັ້ນແຫຼະ. ເຮົານີ້ທຸກ ທຸກຍ້ອນລັດຖະບານນີ້ແຫຼະ ມາໃຫ້ຕ່າງປະເທດຫຼັ່ງໄຫຼເຂົ້າມາ ເຫັນບໍ່? ຍາດແຍ່ງອາຊີບຄົນລາວໄປເບິດ ບໍ່ໄດ້ເຫຼືອຫຍັງເລີຍ ສັກຢ່າງເລີຍ. ນີ້ແຫຼະ ບໍ່ຈັກຊິວ່າ ແຕ່ໃຫ້ອ້າຍດ່າແທນ ກໍພໍແລ້ວ.